ການເສຍສະຕິແມ່ນການບໍ່ຮູ້ສຶກຕົວ ເຊິ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດທີ່ເຮັດໃຫ້ລະບົບການທຳງານເສັ້ນປະສາດບໍ່ປົກກະຕິ ເຊັ່ນວ່າ ມີການເສຍຫາຍພາກສ່ວນໃດສ່ວນໜຶ່ງ ຫຼື ເສຍທັງໝົດຂອງການຕິດຕໍ່ພະຍາດພາຍນອກ ຄືການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼຽວສະຫຼາດ ແລະ ສິ່ງທີ່ຍັງເຫຼືອໃຫ້ເຮົາຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່ຄື ການຫາຍໃຈ, ການເດີນຂອງເລືອດ, ການຖ່າຍເທ, ແຕ່ວ່າບໍ່ຮູ້ສຶກ. ອາການດັ່ງນີ້ມີໄວ້ບໍ່ຫຼາຍກໍໜ້ອຍ ເພື່ອເຮັດໃຫ້ເຮົາຮູ້ວ່າຄົນຜູ້ນັ້ນຍັງມີຊີວິດຢູ່. ການປິ່ນປົວການເສຍສະຕິ. ຖ້າເຮົາເຫັນຄົນເສຍສະຕິຜູ້ໜຶ່ງໂດຍບໍ່ຮູ້ສາເຫດ ຕ້ອງປະຕິບັດດັ່ງນີ້. ໜຶ່ງ, ຖ້າບໍ່ຫາຍໃຈ ຕ້ອງເຮັດການຫັນໃຈທຽມໃຫ້. ສອງ, ຖ້າຍັງຫັນໃຈຢູ່ ໃຫ້ເອີ້ນຄົນເຈັບນອນຫງາຍໃຫ້ຫົວຫງ່ຽງໄປທາງຂ້າງ. ຖ້າວ່າໜ້າລາວແດງ ຍໍຫົວລາວໃຫ້ສູງຂຶ້ນໜ້ອຍໜຶ່ງ. ສາມ, ຫ້າມເລືອດໃຫ້ຢຸດ ຖ້າມີເລືອດໄຫຼ. ສີ່, ແກ້ເຄື່ອງນຸ່ງຫົ່ມອອກ. ຫ້າ, ຖ້າຢູ່ໃນເຮືອນຕ້ອງໄຂປະຕູປ່ອງຢ້ຽມອອກ ເພື່ອໃຫ້ຄົນເຈັບໄດ້ຮັບອາກາດພຽງພໍ. ຖ້າມີຄົນມາຫຸ້ມຫຼາຍ ກໍບອກໃຫ້ອອກຈາກຄົນເຈັບ. ຫົກ, ຫ້າມດື່ມນ້ຳ ຫຼື ອາຫານເດັດຂາດ ຈະລົງປອດຫຼອດລົມຕາຍໄດ້. ເຈັດ, ສົ່ງຄົນເຈັບໄປໂຮງໝໍດ່ວນ.